ເບິ່ງວິທີຫາປາແບບພື້ນບ້ານເນາະ ບ້ານຫ້ວຍຕະປຸງຂອງພວກເຮົາ ກໍບໍ່ແມ່ນທຳມະດາ ມືກ້ອງມີຮອດສອງ ຜູ້ລະສາມ ຜູ້ໜຶ່ງບໍ່ທັນມາພຸ້ນນະ ຄົນດັງພຸ້ນນະເນາະ. ເບິ່ງເອົາ ໄດ້ກໍໄດ້ ບໍ່ໄດ້ກໍເບິ່ງເອົາເດີ ພຸ້ນນະເດີ ບໍ່ທຳມະດາພຸ້ນນະ ພຸ້ນ ເຈົ້າພາບໃຫຍ່ເພິ່ນເນາະ ກັບພຸ້ນລະ ຫົວໜ້າສັກເນາະ ບໍ່ແມ່ນອຸດົມສັກ ອັນບໍລິສັດໂຕນັ້ນໃດ໋ ສັກຊື່ໆ ຊື່ຄືກັນພຸ້ນນະ. ໃນຄຸກໍຊິຫຼາຍຢູ່ ແຕ່ວ່າຢາກເບິ່ງໂຕນີ້ວ່າຊິໄດ້ຈັກໂຕເນາະ. ອັນນີ້ແມ່ນທຳມະຊາດເດີ ບໍ່ແມ່ນປາລ້ຽງເດີ. ອ້າຍບ່າວກໍມີແຕ່ລະດັບແຂງແຮງແຂງແກ່ງ ເພາະວ່າຕີໂຕໜຶ່ງຊິບໍ່ໄດ້ລົງກາງນີ້ເນາະ. ທຳມະດາ ເປັນລະດັບຊາດແລ້ວເນາະ ນ້ອງທຳມະຊາດເດີ. ນີ້ແມ່ນຫາຂາຍແຕ່ລະມື້ໃນຕະຫຼາດກໍແມ່ນນ້ອງໂຕນີ້ແຫຼະເນາະ. ເລີ່ມສະຫຼາດແລ້ວປາ ມັນເລີ່ມສະຫຼາດແລ້ວເນາະ. ທາງດ້ານເຈົ້າພາບພຸ້ນນະ ມັນເລີ່ມສະຫຼາດ ຫຼືວ່າມັນໝົດກັນແທ້ເນາະ ກໍວ່າບໍ່ໄດ້. ເຮັດໃດຄຸຄືບໍ່ເອົາໄປ? ຂ້ອຍລົງໄປບໍ່ໄດ້ເດ້. ສັກລົງໄປເບິ່ງ ລົງໄປຈັບຄຸນະ ວ່າຊິໂຊປາໃຫ້ພີ່ນ້ອງທາງດ້ານເຟສບຸກເບິ່ງ ກໍລົງໄປບໍ່ໄດ້ເນາະ. ນ້ຳເລິກພຸ້ນ ແຕ່ວ່າອຸດົມສົມບູນຫຼາຍພຸ້ນເນາະ. ທາງນັ້ນຕຳປາແຫຼະພຸ້ນນະເນາະ. ຈັກໄປທາງໃດແລ້ວ. ໄດ້ແລ້ວໂຕໃຫຍ່ພຸ້ນນະເນາະ. ໂອ້ ທຳມະດາເນາະ. ໂຕແທ້ໆໄດ໋ນີ້ເນາະ ເບິ່ງເອົາເດີ ໂຕໃຫຍ່ເນາະ ໂຕນ້ອຍ. ໂອ້ ສອງໂຕແລ້ວເນາະ. ເຫຼືອກິນແລ້ວເນາະ ເພິ່ນວ່າ. ໂອ້ ເຫຼືອແລ້ວ ເຄິ່ງຄຸລະ. ເຫຼືອເຟືອເພິ່ນວ່າເນາະ. ໄດ້ຫຼາຍ ໄຂ່ນຳເນາະ. ປານິນຫວາ? ໂອ້ ສອງ.